ກຣາບສະບາຍດີພີ່ນ້ອງປ້ອງປາຍ ເພື່ອນສະໜິດມິດສະຫາຍ ຝັ່ງລາວ ຝັ່ງໄທ ແລະກະຕ່າງປະເທດນຳເດີ້. ມື້ນີ້ບ່າວເດດບ້ານນາຈະນຳພາທ່ານຜູ້ຊົມມາຊົມບັນຍາກາດເຮືອນຊົງລາວ ຢູ່ທີ່ເດີ່ນພະທາດຫຼວງວຽງຈັນ ມິ່ງຂວັນຂອງພີ່ນ້ອງຊາວລາວຂອງພວກເຮົານີ້ເອງເນາະ. ຫຼັງຈາກພວກເຮົາແຫ່ປາສາດເຜິ້ງອອກມາແລ້ວ ກະເລີ່ມຈະຄ່ຳມືດຕື່ນຕາແລ້ວໄດ໋ພີ່ນ້ອງເອີຍ. ຫຼັງຈາກນັ້ນພວກເຮົາກໍໄດ້ມາຊື້ປີ້ ເພື່ອເຂົ້າຊົມບັນຍາກາດເຮືອນຊົງລາວເນາະ. ປີ້ໜຶ່ງ ຜູ້ໜຶ່ງ 10,000 ກີບ ບໍ່ແມ່ນ 10,000 ບາດເດ້. ແລ້ວເຮົາກໍຍ່າງຊົມບັນຍາກາດ ຖືກເອຍ້ອງໄປດ້ວຍລວດລາຍສີໄມ້ລາຍມືຂອງຄົນລາວຂອງພວກເຮົານີ້ເນາະ. ສືບທອດກັນມາແຕ່ບູຮານນະການ ພວກເຮົາກໍໄດ້ມາຖ່າຍຮູບເຊວຟີ ເພື່ອເມືອໂພສໃຫ້ພີ່ນ້ອງໄດ້ຮັບຊົມ. ຫຼັງຈາກນັ້ນເນາະ ພວກເຮົາກໍຍ່າງເລາະໄປເລາະມາ ເຈັບແຂ້ງເຈັບຂາ. ໂອ້ຍ ບໍ່ທຳມະດາ ມາຖ່າຍຮູບຢູ່ນີ້ອີກແລ້ວ. ໂອ້ຍ ຍ່າງໄປຍ່າງມາແລ້ວກໍຖ່າຍຮູບ ເບິ່ງຜູ້ແຊຜູ້ສາວໄປນຳ ຂ້ອຍກໍໄດ້ເນາະ. ນາງສາວເພິ່ນກໍຈັບໆລູບໆຄຳໆຫັ້ນແຫຼະ ໄປຈັບລົດສາມລໍ້. ໂອ້ຍ ຄືວ່າຄັກແທ້ ເອົາມາຖີບຢູ່ເຮືອນໄດ້ເປັນຫຍັງເນາະ ເພິ່ນວ່າ. ຫຼັງຈາກນັ້ນກໍຍ່າງເລາະເບິ່ງເຮືອນຊົງລາວເຮົານີ້ແຫຼະ ບໍ່ທັນໄດ້ອອກໄປໃສເນາະ. ຖືວ່າງາມຫຼາຍເດ້ ເຮືອນຊົງລາວເຮົານີ້. ບັນພະບຸລຸດຂອງພວກເຮົາກໍເຄີຍຢູ່ອາໄສແບບເຮືອນແບບນີ້ແຫຼະ ແຕ່ກີ້ແຕ່ກ່ອນເນາະ. ເຮືອນຫາດບ້ານເສົາ ກິນເຂົ້າໜຽວຈ້ຳປາແດກ ຟັງສຽງແຄນ. ຖ້າວ່າຄົນລາວໄດ້ຍິນສຽງແຄນ ເຖິງຊິຢູ່ຕ່າງແດນ ຢູ່ຕ່າງປະເທດ ຢູ່ອາເມລິກາ ແຄນາດາ ຝຣັ່ງ ອັງກິດ ເພິ່ນກໍຍັງຄິດຮອດບ້ານເກີດເມືອງນອນຢູ່ຄືເກົ່າ ພີ່ນ້ອງ. ຖ້າວ່າມີໂອກາດກໍມາທ່ຽວແດ່ເນາະ ມາຢ້ຽມຢາມບ້ານເກີດເມືອງນອນ ມາເບິ່ງວ່າບ້ານເກີດເມືອງນອນຂອງພວກເຮົານີ້ພັດທະນາໄປຮອດໃສແລ້ວ. ຕອນນີ້ກະຖືວ່າບໍ່ທຳມະດາເດ້ພີ່ນ້ອງເອີຍ ພັດທະນາໄປໄກເຕີບແລ້ວໃດ໋ເນາະ. ເອົາ ກັບມາສູ່ບັນຍາກາດຄືເກົ່າພີ່ນ້ອງ ແລ້ວເຮົາກໍຍ່າງເລາະໄປເລາະມາ ຍ່າງມາຊົມຢູ່ນີ້ ອ້າວ ເບິ່ງໄປເບິ່ງມາ ຄືວ່າມີເທວະດາລົງໂຄມາແຕ່ໃສ ເພິ່ນວ່າ ຄືວ່າເຫັນເທວະດາສອງອົງເນາະ. ເທວະດາຢູ່ເມືອງຟ້າເມືອງແທ່ນ ລົງມາຢ້ຽມຢາມເມືອງມະນຸດ ວ່າຊັ້ນ. ເປັນຕາອອນຊອນເນາະ ເທວະດານີ້ກໍຊອກເກີບອີກເດ້. ດີແຕ່ເກີບເທວະດາບໍ່ຫາຍເດ້ເນາະ ຄັນເກີບເທວະດາຫາຍນີ້ມີເລື່ອງໂລດ. ແລ້ວພາບກໍຕັດມາໃສ່ບ່ອນທີ່ເຂົາເຈົ້າໃຫ້ເຊົ່າຊຸດນຸ່ງເຄື່ອງໄໝລາວນີ້ເອງເນາະ. ພວກຂ້ອຍກໍເຂົ້າໄປຢ້ຽມມາແດ່ເນາະ ເຂົ້າໄປຈອບໄປຢ້ຽມເບິ່ງ ເອ ເຂົານຸ່ງຄືວ່າງາມແທ້ ເຮົາກໍເຊົ່ານຸ່ງຖ່າຍຮູບບໍ. ຄຶດໄປຄຶດມາກໍ ໂອ້ຍ ຢ່າແຫຼະ ບໍ່ເຊົ່າແຫຼະ ຍ່າງກັບດີກວ່າ ເພິ່ນວ່າ. ແລ້ວກໍຍ່າງກັບແລ້ວໄດ໋ບາດນີ້. ຫຼັງຈາກເດີນຊົມໄປ ເຈັບຫຼັງເຈັບແອວ ເຈັບແຂ້ງເຈັບຂາກັນໄປໝົດແລ້ວເດ້ນີ້. ກຳລັງຊິຍ່າງກັບອອກທາງນີ້ແຫຼະ ເຂົ້າຕາມຕອກອອກຕາມປະຕູ ເພິ່ນວ່າ. ກໍຍ່າງເລາະໄປເລາະມາ ເມື່ອຍຫຼາຍແລ້ວກໍຍ່າງກັບ. ເດີນຊົມ ຄົນກໍ ໂອ້ຍ ຫິວເຂົ້າຫິວນ້ຳ ກໍໄປເຊເວັ່ນ ເຊເວັ່ນເນາະ ບໍ່ແມ່ນເນາະ ບໍ່ໄດ້ໄປເຊເວັ່ນ. ນີ້ກໍມີຂາຍຢູ່ເນາະ ເຂົ້ານ້ຳຊ້ຳປາ ເຂົ້າຫຼາມປີ້ງໄກ່ ໂອ້ຍ ອາຫານມີຄົບຊຸດ. ໃຜມາກໍບໍ່ອົດບໍ່ຫິວດອກ ຖ້າວ່າມີເງິນໃດ໋. ບັນຫາມັນຄືວ່າມີເງິນໜ້ອຍໂພດ ຊິຊື້ຫຍັງກະ ໂອ້ຍ ເງິນຕິດໂຕໜ້ອຍດຽວ ຊື້ຫຍັງກະບໍ່ໄດ້ ຍ່າງເລາະໄປເລາະມາ ເງິນໝົດຈ້ອຍ. ໃນເບິ່ງອາຫານການກິນບໍ່ອຶດບໍ່ຢາກ ເຂົ້າຫຼາມປີ້ງໄກ່ບໍຊີ້ນະ ທອດລູກຊອກລູກຊີ້ນ ຮອດດອກ ຮອດດອກ ມີໝົດ. ນີ້ກໍມີຫຼາຍຄູ່ຫຼາຍຄົນ ເຂົາກໍກິນເຂົ້າກິນນ້ຳ ຄືຊິແມ່ນກິນເຂົ້າແລງແລ້ວເດ້ນີ້ເນາະ ເພາະວ່າກໍຄ່ຳມືດຕື່ນຕາກັນຫຼາຍລະ. ພວກຂ້ອຍກໍຍ່າງເລາະຫັ້ນແຫຼະ ຊອກຊື້ຂອງກິນ ເມືອກິນຢູ່ເຮືອນວ່າຊັ້ນ ແຕ່ວ່າຍັງບໍ່ຖືກໃຈເທື່ອ ຊິກິນຫຍັງດີນໍວະ. ຫຼັງຈາກນັ້ນພວກເຮົາກໍຍ່າງລັດເຂົ້າໄປທາງວັດເລີຍເດ້ ພວກເຮົາກໍໄດ້ ບໍ່ຢາກໄປໄກເດ້ເນາະ ຍ່າງເຂົ້າມາໃນວັດເລີຍ ຍ່າງລັດເຂົ້າມາ ຍ່າງໂຢງເຢງ ໂຢງເຢງ ໂຢງເຢງເຂົ້າມານີ້ແລ້ວວ່າ. ຊຸມອີ່ນີ້ກະຍ່າງກ່ອນ ຂ້ອຍກະຍ່າງນຳຫຼັງແຫຼະເນາະ ຂ້ອຍເປັນມືກ້ອງເດ້ຂ້ອຍ. ຍ່າງເຂົ້າໄປກະມາຢອດຫຼຽນດີບໍ່ເນາະ ເພິ່ນວ່າ ໄປເອົາຫຼຽນມາຢອດຊັ້ນເດ້ ສອງສາວເພິ່ນ. ຂ້ອຍກະເປັນຄົນຖ່າຍຫັ້ນແລ້ວເນາະ ຂ້ອຍກະບໍ່ໄດ້ຢອດຫຼຽນນຳເພິ່ນດອກ ເພາະວ່າຂ້ອຍກະເມື່ອຍຖືຂັນ ຈັບໄມ້ກັນສັ່ນໄປພ້ອມ ເພາະວ່າຂ້ອຍເປັນຕາກ້ອງເດ້ເນາະ ເປັນຄົນຖ່າຍເດ້ ເກັບພາບບັນຍາກາດມາໃຫ້ພີ່ໃຫ້ນ້ອງໄດ້ຊົມເດ້ ເມື່ອຍໜ້ອຍກະອົດເອົາ ວ່າຊັ້ນ. ແໜ ຕັດພາບບັນຍາກາດມານີ້ອີກແລ້ວ ຍັງບໍ່ທັນໄດ້ໄປທາງໃດ ຍັງຢູ່ເດີ່ນພະທາດຫຼວງນີ້ຄືເກົ່າ ພີ່ນ້ອງເອີຍ. ນີ້ ຜູ້ແຊຜູ້ສາວກໍຫຼາຍຫຼາຍ ຜູ້ບ່າວກໍຫຼາຍ ຄົນຫຼາຍ ຄົນໄປຊົມ ເພາະວ່າບໍ່ໄດ້ຈັດງານໃຫຍ່ແບບນີ້ຫຼາຍປີແລ້ວເນາະ ເພາະວ່າຄານຳໂຄວິດ-19 ເດ້. ປີກາຍນີ້ກໍຈັດຢູ່ ຈັດໜ້ອຍດຽວ ເອາະເຍາະ ຄົນກໍໜ້ອຍປີກາຍນີ້. ປີນີ້ຈັດຍິ່ງໃຫຍ່ອະລັງການ ຄົນມາແຕ່ເໜືອແຕ່ໃຕ້ ແຕ່ໃສ ທົ່ວທຸກບ່ອນເລີຍ. ຝັ່ງໄທກໍມາຫຼາຍເດ້ ພີ່ນ້ອງຝັ່ງໄທ ຕ່າງປະເທດກໍມາຫຼາຍ ຝຣັ່ງດັງໝູ່ກໍມີ. ແຕ່ວ່າຄລິບຕົວກ່ອນເນາະ ຄລິບກ່ອນນີ້ມີຝຣັ່ງດັງໝູ່ກໍໄປເຂົ້າກ້ອງນຳອີກໄດ໋ ເພິ່ນກໍໄດ້ເນາະ ຖ່າຍເອົາເພິ່ນເນາະ. ແຕ່ວ່າອັນນີ້ກໍຈັກຄົນລາວຄົນໄທອີ່ຫຍັງກໍປົນກັນໝົດລະ ເຂົາກໍມາທ່ຽວຫັ້ນແລ້ວ. ປະເທດລາວນີ້ຍິນດີຕ້ອນຮັບທຸກຄົນເດີ ເຂົ້າມາທ່ຽວເນາະ. ຄົນລາວເປັນຄົນມີນ້ຳໃຈ ຍິ້ມແຍ້ມແຈ່ມໃສຕ້ອນຮັບແຂກຕ່າງດ້າວທ້າວຕ່າງແດນ ມີໄມຕີຈິດມິດໄມຕີ ຕ້ອນຮັບຂັບສູ້ທຸກໆຄົນທີ່ມາຢ້ຽມມາຢາມປະເທດລາວເນາະ. ມາຮອດນີ້ກໍຊິໄດ້ລາຄວາມລົມແລ້ວເດ້ພີ່ນ້ອງເອີຍ ຖືວ່າຖ່າຍກັນມາກະຫຼາຍນາທີເຕີບແລ້ວເນາະ. ພີ່ນ້ອງກໍຊິເບິ່ງຮອດ 3 ນາທີຢູ່ບໍ່ພີ່ນ້ອງເອີຍເນາະ. ຄັນຜູ້ໃດເບິ່ງມາຮອດນີ້ກໍຖືວ່າໃຫ້ບຸນຄ້ຳນຳສູ່ເດີ ເງິນຄຳໄຫຼເຕົ້າ ເຂົ້ານ້ຳໄຫຼມາ ຢ່າເຈັບຢ່າຈົນ ຂໍໃຫ້ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍກັນໝົດທຸກຄົນເດີ. ຮັບຊົມຮັບຟັງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເດດບ້ານນາ ທາງຊ່ອງນາຄາສະຕູດິໂອ ເກັບພາບບັນຍາກາດຫຼາຍໆຢ່າງມາລົງ ມີເພງພ້ອມເດ້ ຊ່ອງເຮົາກໍໄດ້ເນາະ ມີຫຼາຍຢ່າງ ສັບປົນເອເລ ປົນເປກັນຢູ່ຫັ້ນແຫຼະເນາະ. ນີ້ ຈານີ້ເພິ່ນມາໂພໂວນີ້ອີກແລ້ວ ໂອ້ ຄືວ່າມາໂພໂວຢູ່ນີ້ ອັນນີ້ກະທົດລອງຖ່າຍກ້ອງໜ້າເດ້ ບໍ່ໄດ້ປາກໄດ້ເວົ້າອີ່ຫຍັງ ທົດລອງຖ່າຍກ້ອງໜ້າເບິ່ງວ່າມັນເປັນແນວໃດ ບໍ່ເຄີຍຖ່າຍຈັກເທື່ອ.